ງາມອີກຫຼັງໜຶ່ງເດີ ອັນນີ້ກໍໄດ້ພີ່ນ້ອງເອີຍເນາະ. ໂອ້ ໃສໆໆ ໂຕ ໂອ້ຍ ນີ້ພີ່ນ້ອງເອີຍເນາະ ມືດອື້ຄືບາດນີ້ເນາະ. ໂອ້ ງົດງາມເດີ ນີ້ພີ່ນ້ອງ ມັນບໍ່ພໍບໍ່? ເອົາ ອັນນີ້ແຫຼະວ່າບໍ່ພໍ ເຫັນບໍ່? ໂອ້ ສະບາຍ ສະບາຍດີ ສະບາຍດີ. ກໍຕົວນີ້ແຫຼະວ່າ ອ້າຍວ່າບໍ່ພໍ ເຫັນບໍ່? ໂອ້ ຍັງບໍ່ມີໄມ້ນີ້ ໂອ້ ໄມ້ຜາສະຫຼາເບິດເນາະ. ໂອ້ ໄມ້ສະຫຼາເບິດແລ້ວ. ວ້າວ ພີ່ນ້ອງເອີຍ ມີເດີ ກໍເຊັດ ຄັນມີນີ້ແລ້ວ ແລ້ວນີ້ເນາະ ແລ້ວເລີຍ. ອັນນັ້ນມັນນ້ອງມາມື້ອື່ນນີ້ ອັນນັ້ນມາແຕ່ 8 ໂມງ 10 ໂມງນີ້ ວ່າແລ້ວເລີຍນະ ວ່າສຳເລັດເນາະ ສຳເລັດ. ອອກມານອນຢູ່ນີ້ກໍໄດ້ເນາະ ບາດນີ້ ນີ້ ພຽງຕໍ່ມອມ ບາດນີ້ພີ່ນ້ອງເອີຍ. ໂອ້ ຄັກຫຼາຍເນາະ. ໃສ ເຈົ້າຂອງເຮືອນເພິ່ນເດ້ເນາະ ເບິ່ງ. ໂອ້ ພີ່ນ້ອງເອີຍ ນ້ອງເຮືອນງາມແລ້ວບາດນີ້ເນາະ. ເຫັນຄລິບວ່າຈັນເຮັດແຕ່ມີເຮືອນງາມ. ຮະ? ວ່າຈັນເຮັດໃຫ້ແອນແຕ່ເຮືອນງາມໆໄດ້ຄືກັນ. ຄຳວ່າອ້າຍໄປເຮັດໃຫ້ມີເຮືອນງາມເນາະ. ໂດຍ. ເບິ່ງຄລິບຢູ່ບໍ່ເຈົ້າກະ? ເບິ່ງຢູ່. ໂທລະສັບນີ້ໃຊ້ ໂອ້ ພີ່ນ້ອງເອີຍ ປາດ ເນາະ ດຳອຸ້ມທຸ່ມບາດນີ້ພີ່ນ້ອງເອີຍເນາະ. ເປືອກມັງຄຸດ ສະຫວາດສະເຫວີຍບາດນີ້ພີ່ນ້ອງເອີຍເນາະ. ສຳເລັດເສັດສິ້ນແລ້ວບໍ່ອັນນີ້ພີ່ນ້ອງເອີຍເນາະ. ໂອ້ ງາມໆໆໆ ເນາະ ອໍລຶອີກແລ້ວ ອັນນີ້ກໍໄດ້ພີ່ນ້ອງເອີຍເນາະ. ປາດໂທ້ ທາງນ້ອງເພິ່ນປັດເກ່ຍເນາະ ມ້ຽນມັດ ເລີນຄັງ ໂອ້ ແປແປນບາດນີ້ພີ່ນ້ອງເອີຍ ສະອາດສະອ້າງເນາະ. ນີ້ ຂຸມວິດລາວກໍໄດ້ ງົດງາມເດີເນາະ. ໂອ້ ນີ້ພີ່ນ້ອງເອີຍ ທາງບ່າວຈັນບອກໃຫ້ເພິ່ນຖາງປ່າເນາະ ກວາດຈູດໃຫ້ມັນສະອາດສະອ້າງວ່າຊັ້ນພີ່ນ້ອງເອີຍ. ງາມເດີບາດນີ້ເນາະ ນີ້ພີ່ນ້ອງເອີຍ. ໃສ ໃຫ້ພີ່ໃຫ້ນ້ອງເພິ່ນເບິ່ງພາບກ່ອນເນາະ. ໂອ້ ແບບນີ້ລະຫວາພີ່ນ້ອງເອີຍເນາະ. ໃສເນາະ ສະອາດສະອ້າງ ສະຫວາດສະເຫວີຍ ກ້ຽງໄກວ ເປັນນຳເຮົາບອກຕິເຕືອນນ້ອງເພິ່ນໄດ້ພີ່ນ້ອງເອີຍ. ນ້ອງເພິ່ນກໍເຮັດຢູ່ເນາະ ພຽງແຄ່ເມື່ອກ່ອນເພິ່ນອາດຈະຍັງມືດມົນ ຍັງບໍ່ຮູ້ຄວາມທີ່ຈະເຮັດຈະສ້າງວ່າຊັ້ນຊະພີ່ນ້ອງເອີຍ. ໃນເມື່ອເຮົາວາງແຜນແບບແຜນໃຫ້ແລ້ວກໍເນາະ ງາມອີກຫຼັງໜຶ່ງເດີ ອັນນີ້ກໍໄດ້ພີ່ນ້ອງເອີຍເນາະ. ອ່ະ ພີ່ນ້ອງເນາະ ກ່ອນອື່ນເດີເນາະ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນອີກແລ້ວພີ່ນ້ອງເນາະ. ຄລິບນີ້ທາງບ່າວຈັນມາຮອດຈອດເຖິງພີ່ນ້ອງເອີຍ ບ້ານອາໄລນ້ອຍພີ່ນ້ອງເນາະ ຫຼືວ່າບ້ານ 35 ບ້ານຂອງນ້ອງຕິ່ງນ້ອງງາມພີ່ນ້ອງເອີຍເນາະ. ຊິງາມສົມຊື່ຄືຄົນຢູ່ບໍ່ເນາະພີ່ນ້ອງເອີຍ. ເຮືອນຊານເຮົາໄມ້ຕອກຫອກຕາມພຽງພໍຢູ່ບໍ່? ມື້ນີ້ທາງບ່າວຈັນມາຮອດແລ້ວພີ່ນ້ອງເອີຍເນາະ ພ້ອມຊິອັບເດດ ທັກຖາມເບິ່ງກ່ອນພີ່ນ້ອງເອີຍ ເປັນຈັ່ງໃດ ພໍບໍ່ພໍຈັ່ງໃດກໍຖາມເບິ່ງນຳກັນເນາະ ຄລິບນີ້. ເອົາ ເຂົ້າເບິ່ງນຳກັນພີ່ນ້ອງເອີຍເນາະ. ມາຮອດຈອດເຖິງແລ້ວເນາະ ເປັນຈັ່ງໃດ ງາມຢູ່ບໍ່ເນາະພີ່ນ້ອງເອີຍ. ມາເບິ່ງນຳກັນ ໄປກວດເບິ່ງຄວາມລະບຽບຮຽບຮ້ອຍເນາະ. ພີ່ນ້ອງເອີຍເນາະ. ໂອ້ ໃສ ໂຕ ໂອ້ຍ ນີ້ພີ່ນ້ອງເອີຍເນາະ ມືດອື້ຄືບາດນີ້ເນາະ. ໂອ້ ງົດງາມເດີ ນີ້ພີ່ນ້ອງເອີຍ. ໂຕ ສີມືຊ່າງເພິ່ນກໍຖືວ່າບໍ່ທຳມະດາເນາະ ໃຊ້ໄດ້ຢູ່ພີ່ນ້ອງເອີຍເນາະ. ນີ້ ຖືວ່າບໍ່ ມີໝ່ອງຫົງໝ່ອງຫັກ ບໍ່ມີໝ່ອງບຸບໝ່ອງໂຊນເນາະ. ຮຽບຮ້ອຍ ພີ່ນ້ອງເອີຍ ມືດຄືເຮືອນນ້ອງງາມເດີບາດນີ້ເນາະ. ເອົ້າ ໃສ່ເບິ່ງຫັ້ນພີ່ນ້ອງເອີຍເນາະ. ໂອ້ ໂຕ ທາງໃນກໍຍັງກໍມືດຄືເບິດແຫຼະອັນນີ້ເນາະ. ເອົ້າ ໂຕນີ້ມັນບໍ່ພໍບໍ່? ເອົາ ອັນນີ້ແຫຼະວ່າບໍ່ພໍ ເຫັນບໍ່? ໂອ້ ສະບາຍ ສະບາຍດີ ສະບາຍດີ. ເຮັດໂຕນີ້ແຫຼະວ່າ ອ້າຍວ່າບໍ່ພໍ ເຫັນບໍ່? ໂອ້ ຍັງບໍ່ມີໄມ້ນີ້ ໂອ້ ໄມ້ຜາສະຫຼາເບິດເນາະ. ໄມ້ສະຫຼາເບິດແລ້ວ. ວ້າວ ພີ່ນ້ອງເອີຍ ຄຳມີນີ້ແລ້ວ ແລ້ວນີ້ເນາະ. ແລ້ວເລີຍ ອັນນັ້ນມັນນ້ອງມາມື້ອື່ນນີ້ ລະມາແຕ່ 8 ໂມງ 10 ໂມງນີ້ ວ່າແລ້ວເລີຍນະ ວ່າສຳເລັດເນາະ ສຳເລັດ. ໃຊ່ໆ ອ້າຍ ມາພີ້ ມາພີ້ ມາເບິ່ງພີ້ເນາະ. ໂອ້ ຍັງແຕ່ ໂອ້ ຍັງຄ້າງໂຕເຮືອນຄົວລາວນີ້ເນາະ. ໂດຍ ກັບອັນໜ້າໂຕນີ້ເນາະ. ໂຕນີ້ ໂຕນີ້ຍັງບໍ່ໃຊ່ ໂຕນີ້ບໍ່ໃຊ່ ບໍ່ໃຊ່ດອກ ພາມານີ້. ເຮົາຊິກົບໂຕນັ້ນ ອັດເຮືອນບ່ອນນີ້ ເຫັນບໍ່? ໃສ່ອີກນີ້ ບ່ອນນີ້ນະ. ເຫັນບໍ່? ໂດຍ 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 ໃສ່ຂຶ້ນແບບນີ້ ອັດຂຶ້ນນີ້ເນາະ. ແມ່ນ. ອໍ ພາບໍ່ໃຊ້ ຄຳວ່າໃສ່ກະຊິງາມໄປອີກເນາະ. ມັນກະຊິມືດໄປອີກເນາະ. ຄຳວ່າສົມມຸດວ່າຍັງບໍ່ພໍນີ້ ປະມານຈັກແຜ່ນອ້າຍ ຄິດວ່າ? 10 ແຜ່ນນະ. 10 ເນາະ. ຄຳວ່າເຮົາຊິໃຫ້ໃສ່ໂຕນີ້ກະຊິເພີ່ມເງິນບໍ່ ຫຼືວ່າຊິເອົາລາຄາເກົ່າ? ຊິອັນນີ້ນະ ເອົາປຶບຂຶ້ນນີ້ ອັດຂຶ້ນນີ້ເລີຍໂຕນີ້. ໂຕນີ້ກໍເອົາໄວ້ບ່ອນນີ້ບໍ່? ແມ່ນໆໆ ນີ້ກໍສ່ຳເກົ່າ ສ່ຳເກົ່າກໍໄດ້ຕິ. ເຈົ້າກໍຊ່ວຍເຫຼືອເຮົາ 500,000 ເອົາ. ເອີຍເນາະ ເຮົາກໍຂໍນຳ ບໍ່ແມ່ນອັນນີ້ນ້ອງເອີຍ. ເອົາ ຄັນນັ້ນກໍສ່ຳ ເອົາສ່ຳໂຕທີ່ວ່າເຮົາຕົກລົງກັນກ່ອນກໍໄດ້ເນາະ. ໂດຍ ດຽວຈັ່ງວ່າກັນໂຕນີ້ກໍ ດຽວມາເບິ່ງກ່ອນ ປະມານອີກ 10 ແຜ່ນເນາະ ເນາະ. ສົມມຸດວ່າເຮົາຕັດເຄິ່ງມານີ້ໄດ້ບໍ່ນີ້ເນາະ? ເພາະວ່າລົດເຮົາມັນແກ່ຍາວບໍ່ໄດ້ ເຮົາ ຕັດເຄິ່ງ ແຕ່ເຄິ່ງໃຫ້ມັນຖືກໂຕນີ້ ໂຕນີ້ມັນຍາວນີ້ ຍາວກໍຕໍ່ເອົາ. ເພາະວ່າສອງອັນນີ້ເພິ່ນບໍ່ມາສົ່ງເດ້. ເພິ່ນບໍ່ສົ່ງນະ ມັນນ້ອຍ. ເຮົາຊິຕັດເຄິ່ງ ແລະຊິແກ່ມາເປັນສີ່ທ່ອນ 10 ແຜ່ນນະ ເພາະວ່າແຜ່ນໜຶ່ງມັນມັດລະຫ້າແຜ່ນເດ້. ຕັດເຄິ່ງເອົາແລ້ວ ແລ້ວເຈົ້າມາຕໍ່ເອົາເນາະ. ໄດ້ຢູ່ບໍ່? ມັນກໍບໍ່ ມັນຕ້ອງໄດ້ຕັດຢູ່ແລ້ວເນາະ. 4 ເມັດນີ້ເນາະ. ແມ່ນ ໄມ້ນີ້ 4 ເມັດ ລົດມັນຈັກເມັດໂຕນັ້ນ. ຄຳວ່າຕັດເຄິ່ງນັ້ນແກ່ມາໄດ້. ອັນນັ້ນເຮົາບໍ່ຕັດກໍໄດ້ນີ້ ອອກອັນນັ້ນ ຜ້າມັນທາງຫຼັງຫັ້ນ ເອົາເຊືອກອີກມັດ ມັນບໍ່ໄດ້ ມັນບໍ່ຫັກດອກ ບໍ່ໄດ້ ບໍ່ໄດ້ ເຮົາລອງແລ້ວ ມັນຍາວໂພດ. ມັນຍາວ ແມ່ນ ມັນຊິຕົກ ມັນຊິເຫ່ຍໃສ່ຄົນ. ໂອ້ ເອົາເປັນຕັດເຄິ່ງມາໂລດເນາະ. ຕັດກໍຕັດແຫຼະ ມາໃຫ້ອ້າຍຕໍ່ເອົາ. ຕໍ່ກໍບໍ່ຍາກດອກ ເລື່ອງຕໍ່ບໍ່ຍາກ. ຈັບໃສ່ເອົາ ມັນຕັດເອົາ ມັນໜ້ອຍດຽວນີ້ກໍຄືຊິໄດ້ຢູ່ດອກ. ໂອ້ ພີ່ນ້ອງເອີຍ ຄັກເນາະ. ໂອ້ ນ້ອງງາມເນາະ. ນ້ອງທິງໄປທາງໃດຊັ້ນນີ້? ເອົາ ໄປເຮັດເບິ່ງງານນຳພວກ ຄົນຈີນ ນີ້. ເຮັດບົນດ້ານນັ້ນເດ້ ເນາະ ເພາະວ່າໂຕນີ້ມັນເບິດວຽກແຫຼະເນາະ. ເບິດວຽກ ຄັນວ່າຍັງວຽກກໍຍັງເຮັດຢູ່ກັບເຮົານີ້. ແຕ່ກໍເບິດວຽກກໍມັນໄປເຮັດຢູ່ພຸ້ນ. ໂອເຄ ຊັ້ນພີ່ນ້ອງ ມື້ອື່ນເດີ ເນາະ ມື້ອື່ນເຮົາຊິຊື້ມາໃຫ້ເນາະ ປະມານ 10 ເນາະ. ອີກ 10 ອັນ ອີກສອງຕັບ ອີກສອງຕັບວ່າຊັ້ນພີ່ນ້ອງເອີຍເນາະ. ຄືຊິພໍຢູ່ເພິ່ນວ່າ. ເອົ້າ ດຽວຂຶ້ນເບິ່ງກ່ອນ ຂຶ້ນລໍເບິ່ງກ່ອນ ຂຶ້ນເບິ່ງຊົມ. ໂອ້ ເນາະ ເດີ່ນເຮືອນເດີ່ນຫຍັງລາວເຮັດສະອາດບາດນີ້ເນາະ. ຜູ້ລາວຖາງແປງ ໂອ້ ມັນກໍເປັນຕາຢູ່ແລ້ວວ່າແບບນີ້ພີ່ນ້ອງເອີຍເນາະ. ໂອ້ ໃສໆໆ ຂຶ້ນມາເບິ່ງກ່ອນເດີເນາະ. ໂອ້ ງາມເດ້ບາດນີ້ພີ່ນ້ອງເອີຍ. ນີ້ຍາມຮ້ອນອອກມານອນຢູ່ນີ້ກໍໄດ້ເນາະ. ບາດນີ້ ນີ້ ພຽງຕໍ່ມອມ ບາດນີ້ພີ່ນ້ອງເອີຍ. ໂອ້ ຄັກຫຼາຍເນາະ. ໃສ ເຈົ້າຂອງເຮືອນເພິ່ນເດ້ເນາະ ເບິ່ງ. ໂອ້ ພີ່ນ້ອງເອີຍ ນ້ອງງາມ ສະບາຍດີ ສະບາຍດີ ສະບາຍດີ. ໃສລູກຫຼ້າເບິ່ງຫັ້ນ. ແຕ່ເກົ່າມີແຕ່ນອນພີ່ນ້ອງເອີຍ. ໃສເຈະເຈະ ເພິ່ນປິ່ນມາ ປິ່ນຫົວໄປພຸ້ນຢູ່. ປຶບ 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 ຈຶບ ຈິງ ຕິງ ຕິງ ຕິງ. ອູ້ ອ້ວນແທ້ນີ້ພີ່ນ້ອງເອີຍ. ບໍ່ ເຮີ້ຍ ມີໄຊ ມີໂຊກມີໄຊບໍ່ນີ້? ໂດຍ. ອ້ວນແທ້ເຮີ້ຍ ອັນນີ້ເນາະ ຜົມດຳອີ່ຫຼີນີ້ພີ່ນ້ອງເອີຍ ໄດ້ແນວໃຜອັນນີ້ຫຶ ເນາະ ຜົມນີ້ເບິ່ງນີ້ພີ່ນ້ອງເອີຍ. ລາວຄືຫາຍໃຈໃຫຍ່ແທ້ ເພິ່ນຢາກເປັນຫວັດບໍ່? ນ້ຳມູກຕັນຈະມູກເພິ່ນບໍ່? ນີ້ພີ່ນ້ອງເອີຍເນາະ ເອີຍເນາະ ງາມໆ ເຮືອນກໍງາມ ບາດນີ້ຄົນກໍງາມ ພີ່ນ້ອງເດີເນາະ. ນີ້ ປຸຍລຸຍຢູ່ນີ້ ໂອ້ຍ ໄປສັງອັນນີ້ພີ່ນ້ອງ ບໍ່ຄືຜູ້ໃດເລີຍ ບໍ່ຄືພໍ່ ບໍ່ຄືແມ່ອັນນີ້ເນາະ. ອ້າວ ຍັງບໍ່ພໍໂຕນີ້ເນາະ ນ້ອງເນາະ ເບິດກ່ອນ ນີ້. ໂຕໃຫ້ຊ່າງເພິ່ນ ໂອ້ ເພາະວ່າຊື້ມາ 50-60 ແຜ່ນໜຶ່ງພີ່ນ້ອງເອີຍເນາະ ບໍ່ໄດ້ເອົາມາຫຼາຍ ເພາະວ່າຢ້ານວ່າມັນເຫຼືອເນາະ. ດຽວມື້ອື່ນຊິຊື້ມາອີກເດີເນາະ ຊິໃຫ້ອັນ ທາງບ່າວຈັນຊິໃຫ້ເພິ່ນຕັດເນາະ ປະມານສອງຕັບ ເພິ່ນວ່າ ຊ່າງວ່າປະມານອີກ 10 ແຜ່ນເນາະ ຊິໃສ່ໂຕນັ້ນແດ່ ແລ້ວກໍຊິໃສ່ໂຕນີ້ແດ່ເນາະ. ເອົາ ດຽວຊິອັນຊື້ມາໃຫ້ອີກເນາະ. ນອນເດ້ ສະນອນໃສ? ນອນຢູ່ຫັ້ນແຫຼະເນາະ ມັນແລ້ວເດ້ພີ່ນ້ອງເອີຍ. ໂອ້ ງາມບໍ່ ເປັນຈັ່ງໃດເຮືອນເຈົ້າບາດນີ້? ຮະ? ງາມ ງາມເນາະ. ເອີ ພີ່ນ້ອງເອີຍ ນ້ອງທິງໄປໃສ? ໄປເຮັດວຽກກັບນ້ອງຕ້ອງ. ຈັກມື້ເພິ່ນຊິມາບາດນີ້? ຕອນແລງແລ້ວມາ ຕອນແລງເດີ ອັນຄ່ຳແລ້ວມາບໍ່? ບໍ່ໄດ້ນອນເນາະ. ພີ່ນ້ອງເອີຍ ນີ້ເນາະ ໃຫ້ແລ້ວຊະກ່ອນຈັ່ງປູເນາະ ຜ້ານັ້ນເດີ. ກ້ຽງກ້ອຍສະອາດສະອ້າງດີບາດນີ້. ໂອ້ຍ ມັນກໍບໍ່ຮ້ອນບໍ່ໜາວແລ້ວບາດນີ້ພີ່ນ້ອງເອີຍເນາະ. ຄັກໆໆໆ ສີເປືອກມັງຄຸດເດີ ເຮືອນນ້ອງງາມເພິ່ນເດີພີ່ນ້ອງເອີຍເນາະ. ອ້າວ ມື້ນີ້ບ່າວຈັນມາຢາກຄ່ຳແລ້ວ ມື້ນີ້ພີ່ນ້ອງ ມັນກໍເລີຍຢາກສີພາບຢາກມືດໆແດ່ໜ້ອຍໜຶ່ງເນາະ. ອັນນັ້ນນ້ອງທິງບໍ່ເຮັດ ປັດກວາດອັນຮອບເຮືອນ ເຈົ້າເອງ? ໂດຍ ຊ່ອຍເວລາລູກນອນເນາະ. ງາມ ງາມ ເຮືອນກໍສະອາດແບບນີ້ແຫຼະນ້ອງເອີຍ. ບໍ່ໃຫ້ມັນຮົກເດີບາດນີ້ ໃຫ້ມັນກ້ຽງມັນກ້ວຍແບບນີ້ແຫຼະ ມັນຈັ່ງພະຍາດໂລຄາຍັງບໍ່ເຂົ້າມາເນາະ. ປັດກວາດແຕ່ລະມື້ບໍ່ໃຫ້ມັນຮົກ ມັນກໍເປັນຕາຢູ່ເດ້ບາດນີ້. ງາມປ່ອຍລອຍຢູ່ເຮືອນ ເດີນສະອາດສະອ້າງຊ້ຳເນາະ. ຈັ່ງຊັ້ນມື້ອື່ນດຽວອັນອ້າຍຊິຊື້ມາໃຫ້ອີກເດີເນາະ. ຊ່ວງອັນ 9 ໂມງ 10 ໂມງນີ້ແຫຼະ ຊິມາຮອດເນາະ. ບອກເພິ່ນ ຄຳວ່ານ້ອງທິງຊິຢຸດກະໃຫ້ຊ່າງເພິ່ນເຮັດຜູ້ດຽວກໍໄດ້ຕິນີ້ ສອງຄົນ. ດຽວເພິ່ນກໍບໍ່ໄລ່ເງິນໃຫ້ແລ້ວເນາະ. ໂດຍ ບອກນ້ອງທິງກໍໄດ້ ຄຳວ່ານັ້ນກະ ເຮົາຢ້ານລາວຢຸດເລື້ອຍ ແລ້ວຢ້ານເພິ່ນຮ້າຍເດ້ ທີ່ພຸ້ນກໍໄດ້ ຫຼາຍຄົນຢຸດ. ອໍ ຄັນນັ້ນກໍບອກລາວມື້ແລງ ໃຫ້ມື້ອື່ນໃຫ້ຖ້າອ້າຍເດີ. ເຮັດມື້ອື່ນກໍຄືຊິແລ້ວຢູ່ດອກເນາະ. ເຮັດແລ້ວນີ້ແລ້ວກໍທາງອ້າຍຊິໄດ້ຈ່າຍເງິນຄ່າຊ່າງໃຫ້ ແລ້ວກໍໄປເຮັດວຽກເຮັດງານປົກກະຕິ ນ້ອງທິງກໍໄດ້ເນາະ. ມີແຕ່ເຈົ້ານີ້ແຫຼະເຝົ້າເຮືອນງາມແລ້ວບາດນີ້ພີ່ນ້ອງ. ໂອ້ຍເນາະ ໄດ້ເຮືອນງາມເດ້ເນາະ ອັນນ້ອງມີໄຊນີ້ພີ່ນ້ອງເອີຍ. ເກີດມາປຸບກໍມາພ້ອມໂຊກລາບໂລດອັນນີ້ພີ່ນ້ອງເອີຍເນາະ. ໄດ້ເຮືອນງາມຍ້ອນມີໄຊບໍ່ນີ້ພີ່ນ້ອງເອີຍເນາະ. ນະ ອ້າວ ເຂົ້າຍັງຢູ່ເຂົ້າເນາະ. ພີ່ນ້ອງເອີຍ ແໜ້ນດີພີ່ນ້ອງເອີຍເນາະ. ມີແຕ່ໃຫ້ເອົາຜ້າຫຍັງຊຸບເຊັດອີກເດີ. ອັນນີ້ມັນຢາກມົວໆຢູ່ໜ້ອຍໜຶ່ງ ມັນຍັງເປັນອັນນ່າຄາບຢູ່ ມັນຈັ່ງເງົາງາມເນາະ. ຄວາມຈິງແລ້ວມັນເງົາກວ່ານີ້ເດ້ ອັນນີ້ພີ່ນ້ອງ. ຖ້າເຮົາເອົາຜ້າເຊັດເນາະ ເວລາມັນ ອັນນ່າ ເພິ່ນຊິເອົາໃສ່ນະ ຜ້າເຊັດ. ໜຶ້ງເຂົ້າແລ້ວມື້ນີ້ ກິນເຂົ້າໜຶ້ງແຕ່ເຊົ້ານີ້ ບໍ່ໄດ້ນັ້ນ ມີໝໍ້ຫຍັງຫັ້ນນະ? ຕົ້ມນ້ຳຂຽວອີກ. ກິນນ້ຳຮ້ອນເອົາເນາະ. ນ້ຳຂຽວ ນ້ຳຜັກ. ໂອ້ ຕົ້ມກິນນ້ຳຜັກເອົາ. ນ້ຳຜັກກາດ. ມີແຕ່ບອກທີມຊ່າງເພິ່ນມື້ອື່ນເນາະ ບໍ່ໃຫ້ເພິ່ນໄປໃສເດີ. ດຽວອ້າຍຊິຊື້ມາໃຫ້ ເຮັດໃຫ້ມັນແລ້ວ. ຕະປູຍັງຢູ່ບໍ່? ມີແຕ່ລະວັງນ້ອງອັນມີໂຊກເພິ່ນ ເອົາພ້າ ເອົາໄມ້ ເອົາຫຍັງເຄາະເດີ ຢ່າມັນແຕກເນາະ. ບອກເພິ່ນພີ່ນ້ອງເອີຍ. ເອີຍ ເບິ່ງ ເບິ່ງ ເບິ່ງເນາະ. ນີ້ ດຽວມື້ອື່ນດຽວຊິໃຫ້ເພິ່ນມ້າງໂຕນີ້ອີກເນາະ. ກັບໂຕນີ້ ກຳຊິປິດກໍໃຫ້ປິດໂຕນີ້ວ່າ ພີ່ນ້ອງເອີຍ ເອົາປິດສະເພາະໂຕນີ້ ອັນນັ້ນ. ແຕ່ວ່າພໍ່ຊ່າງເພິ່ນວ່າ ຄຳວ່າຊິປິດໂຕນີ້ກໍໄລ່ເງິນເພີ່ມອີກແລ້ວວ່າເນາະ ກໍບໍ່ປິດກໍໄດ້ຊັ້ນ ພີ່ນ້ອງເອີຍເນາະ ຄຳວ່ານັ້ນກໍໄດ້. ໂອ້ຍເນາະ ເອົາ ດີອົກດີໃຈແທນນ້ອງງາມເພິ່ນເນາະ ທີ່ວ່າໄດ້ເຮືອນອັນງົດງາມບາດນີ້ ພີ່ນ້ອງເອີຍເນາະ. ແໜ້ນໜາຢູ່ເນາະ ຊ່າງເພິ່ນເຮັດກະສີມືດີຢູ່. ໂອ້ ຄັກຫຼາຍ ງາມຫຼາຍ. ເນາະ ກະຊິປະມານນີ້ ເຮືອນຫຼັງນີ້ກໍໄດ້ ພີ່ນ້ອງເນາະ ງົດງາມເນາະ. ຊັ້ນມື້ອື່ນອ້າຍຊິເຂົ້າມາຫາໃໝ່ເດີ. ມື້ນີ້ຄ່ຳແລ້ວ ພີ່ນ້ອງເອີຍເນາະ ມີແຕ່ຊິໄປຫາມຸງພັກມຸງເຊົາກ່ອນເນາະ. ດຽວມື້ອື່ນ ຄຳວ່ານ້ອງທິງມາມື້ແລງກະບອກລາວ ຄຳລາວຢຸດໄດ້ກະຢຸດ ຄຳລາວຢຸດບໍ່ໄດ້ກະ ອ້າຍຊິຊື້ມາໃຫ້ ແລ້ວໃຫ້ຈັ່ງມາເຮັດກັນນຳຫຼັງກະໄດ້ເນາະ. ບໍ່ຢາກໃຫ້ຂາດງານທາງນັ້ນເດ້ ເພາະວ່າຂາດງານເລື້ອຍແລ້ວເພິ່ນໄລ່ອອກແລ້ວບໍ່ໄດ້ມີງານເຮັດໄດ້ບາດນີ້ເນາະ ເດີ. ໃຫ້ອັນ ຈົ່ງຂະຫຍັນແດ່ ງານນັ້ນກະງານດີຢູ່ເດ້ຫັ້ນ ພີ່ນ້ອງເອີຍ. ໄດ້ມື້ເທົ່າໃດລາວໄດ້? ກິນເຂົ້ານຳເພິ່ນມື້ລະແສນ. ພີ່ນ້ອງເອີຍ ກໍຫາຍາກຢູ່ເດ້ ໄດ້ມື້ລະ 100 ກວ່າບາດເນາະ ມື້ລະ 100 150 ວ່າຊັ້ນຊະ ກະທຳມະດາຢູ່ບ້ານເຮົາເນາະ. ຫາງານສ່ຳນີ້ກໍຍາກເດ້ ພີ່ນ້ອງເອີຍ. ມີແຕ່ບົວລະບັດຖ້າເດີ ແບບນີ້ແຫຼະງາມຫຼາຍ. ດຽວຊິອັນ ສົ່ງຮູບໃຫ້ແມ່ເພິ່ນເບິ່ງເນາະ. ດຽວໃດໆ ມີອີ່ຫຍັງເພີ່ມເຕີມ ດຽວບ່າວຊິເຂົ້າມາຫາໃໝ່ອີກເນາະ. ມື້ນີ້ທາງບ່າວຈັນໄປກ່ອນເດີ ພົບເຈີກັນໃໝ່. ງາມເນາະ. ຄັກໆໆ ພີ່ນ້ອງເອີຍ ໄດ້ເຮືອນງາມແລ້ວ ໄດ້ເຮືອນງາມແລ້ວບາດນີ້ເນາະ. ເປັນຄືບ່າວຈັນເຮັດແຕ່ມີແຕ່ເຮືອນງາມ. ຮະ? ວ່າຈະເຮັດໃຫ້ແອນແຕ່ເຮືອນງາມໆໄດ້ຄືກັນ. ຄຳວ່າອ້າຍໄປເຮັດໃຫ້ມີເຮືອນງາມເນາະ. ໂດຍ. ເບິ່ງຄລິບຢູ່ບໍ່ເຈົ້າກະ? ເບິ່ງຢູ່. ໂທລະສັບໃນໃສ ໂທລະສັບເຈົ້າ? ພໍ່ມັນເອົາໄປ. ອໍ ບ່າວທິງເພິ່ນເອົາໄປ. ໂດຍ. ຕິດຕາມເບິ່ງຢູ່ຕິ? ໂດຍ. ມີຢູ່ບ້ານອັນນີ້ພີ່ນ້ອງ ບ້ານແກ້ງທອງນີ້ ກຳລັງເຮັດຢູ່ ງາມເດ້ນີ້ກະເນາະ ງາມໆ. ເອົາ ຍັງບໍ່ແລ້ວ ຍັງບໍ່ແລ້ວເນາະ ດຽວຊິຟັງເບິ່ງ ຊິໃຫ້ຊ່າງເພິ່ນເອົາສີມາທາອັນໃບປະຕູນີ້ໃຫ້ມັນງາມກວ່ານີ້ ມັນຢາກເສົ້າເລີຍເນາະ. ເບິ່ງກ່ອນເດີ ນີ້ພີ່ນ້ອງເອີຍ ໃຫ້ຊ່າງເພິ່ນທາສີໃບປະຕູອີກ ມັນຈັ່ງອັນນັ້ນ ຂອບປະຕູນີ້ເນາະ ກັບໃບມັນນີ້ໃຫ້ມັນງາມຂຶ້ນກວ່ານີ້. ເອົາ ຕິດຕາມເບິ່ງອີກແລ້ວກັນພີ່ນ້ອງເອີຍນະ. ອັນນີ້ແຫຼະເພິ່ນວ່າໄກ່ງາມຍ້ອນຂົນເນາະ ຄົນງາມຍ້ອນແຕ່ງພີ່ນ້ອງເອີຍ. ຖ້າມັນບໍ່ຕິບໍ່ແຕ່ງມັນກໍບໍ່ງາມວ່າຊັ້ນຊະເນາະ. ນີ້ ນີ້ພີ່ນ້ອງເອີຍເນາະ ໃກ້ຊິເຂົ້າທີ່ເຂົ້າທາງແລ້ວ ເຮືອນນ້ອງເພິ່ນກໍໄດ້ເນາະ. ແຕ່ວ່າບັນໄດນີ້ແຫຼະພີ່ນ້ອງ ບັນໄດກໍຍາມຟ້າຍາມຝົນມັນກໍຕາກຝົນເນາະ ເພາະວ່າຕອນເຮົາເຮັດຊ່ວງນັ້ນນະ ເຮົາກໍບໍ່ໄດ້ຄຳນຶງເຖິງວ່າຝົນນີ້ນະພີ່ນ້ອງເອີຍເນາະ ເຮັດຂຶ້ນແຕ່ຂ້າງນີ້ເລີຍ ມັນກໍເລີຍເປັນສະພາບແບບນີ້ເນາະ. ຈັ່ງໃດບາດນີ້ພີ່ນ້ອງເອີຍ ຄຳສົມມຸດວ່າເຮັດບັນໄດ ເຮັດອັນນ່າ ໝູ່ກັ້ງ ກັ້ງບັນໄດລົງມານີ້ກໍຊິໃຊ້ງົບກໍບໍ່ຫຼາຍປານໃດດອກເນາະ ປະມານສັງກະສີປະມານແຜ່ນສອງແຜ່ນ ໄມ້ສີ່ແປດກໍປະມານສີ່ຫ້າໂຕນີ້ແຫຼະ. ກໍເອົາ ພີ່ນ້ອງເອີຍ ຖ້າປ່ຽນເສື້ອປ່ຽນຜ້າເພິ່ນສ່ຳນີ້ກໍຖືວ່າງົດງາມຂຶ້ນຫຼາຍກວ່າເກົ່າແລ້ວແຫຼະເນາະ. ຄ່ອຍເປັນຄ່ອຍໄປອີກເພີ່ມເຕີມ. ແລ້ວກໍຍ້າຍຄຳວ່າ ສົມມຸດວ່າເປັນຄວາມຄິດຂອງທາງບ່າວຈັນດຽວນີ້ກໍປິດທາງນີ້ເລີຍເນາະ ແລ້ວກໍເອົາບັນໄດຂຶ້ນໝ່ອງນີ້ກໍໄດ້ນີ້ພີ່ນ້ອງ ເອົາບັນໄດຂຶ້ນໝ່ອງນີ້ ແລ້ວກໍເກາະໂຕນີ້ຍື່ນລົງມານີ້ເນາະ ກໍຊິງາມຄືກັນຢູ່ ຄຳຊິເຮັດແບບນັ້ນກໍໄດ້ເນາະ. ເອົາໂຕນີ້ກ່ອນ ເຮັດຈັ່ງໃດຊະພີ່ນ້ອງເອີຍເນາະ ທາງແມ່ເພິ່ນເນາະ ກໍຊົດຊ່ວຍນ້ອງເພິ່ນສ່ຳນີ້ກ່ອນເນາະ. ໂອ້ຍ ຫ້ອງນ້ຳນີ້ກໍແມ່ເພິ່ນວ່າຢາກຊ່ອຍນ້ອງເພິ່ນຢູ່ເນາະ. ດຽວຊິລົມເພິ່ນຕື່ມ ຊ່າງເພິ່ນນະ ເຮັດເປັນບໍ່ເນາະ. ພໍໄດ້ເອົາດິນບົງດິນບລັອກມາກໍ່ ແລ້ວກະພໍໄດ້ເອົາສັງກະສົງກະສີໃສ່ ພໍໄດ້ຂັງໃຫ້ລາວວ່າຊັ້ນພີ່ນ້ອງເອີຍເນາະ. ກະເອົາ ຕິດຕາມເບິ່ງນຳກັນເນາະ. ນີ້ ສະອາດສະອ້າງພີ່ນ້ອງເອີຍ ເຮືອນບາດນີ້ເນາະ ເຮືອນນ້ອງງາມເດີເນາະ ງາມ ງາມ ງາມ. ນີ້ ແຕ່ວ່າມັນຍັງເປັນເຄິ່ງວິນເທດ ເຄິ່ງທັນສະໄໝຢູ່ພີ່ນ້ອງເອີຍເນາະ. ເຄິ່ງນີ້ມັນອາດເປັນຜ້າກະຈາດເນາະ ກໍເລີຍມັນຢາກຕັດກັນໜ້ອຍໜຶ່ງເດ້ເນາະ. ເອົາ ກໍຍັງບໍ່ສວຍບໍ່ງາມ ແຕ່ວ່າມັນກໍດີຂຶ້ນຫຼາຍເລີຍແຫຼະເນາະ. ເອົາ ພີ່ນ້ອງເອີຍ ກໍຂອບຄຸນທາງແມ່ວັນ ສິລິເພັດເດີເນາະ ທີ່ເຈຍເງິນສ່ວນໂຕ ພີ່ນ້ອງເອີຍ ຊ່ອຍຄອບຄົວນີ້ເນາະ ໃຫ້ມີເຮືອນຊານອັນງົດງາມ. ແຕ່ວ່າກໍຍັງບໍ່ພຽງບໍ່ພໍຊ້ຳພີ່ນ້ອງເອີຍເນາະ ມີແຕ່ຊິໃຫ້ອັນຊ່າງເພິ່ນມາເຮັດອີກມື້ອື່ນເນາະ. ຊິແກ່ໄມ້ເຊີລາມາປະມານ 10 ວ່າຊັ້ນ 10 ແຜ່ນເນາະ. 10 ແຜ່ນ ຄືຊິຄົງຊິພໍຢູ່ບາດນີ້ພີ່ນ້ອງເອີຍ ເພິ່ນວ່າ. ດຽວຕິດຕາມເບິ່ງຊົມນຳກັນອີກເພີ່ມເຕີມເດີພີ່ນ້ອງເດີເນາະ. ຄລິບນີ້ທາງບ່າວຈັນຂໍໂຕກ່ອນເນາະ ພົບເຈີກັນອີກຄລິບໜ້າ. ໃກ້ຊິເຂົ້າທີ່ເຂົ້າທາງແລ້ວແຫຼະພີ່ນ້ອງເນາະ. ດຽວລຸ້ນເບິ່ງບາດມື້ມັນແລ້ວ ວ່າຊິງົດຊິງາມຂຶ້ນກວ່ານີ້ບໍ່ ຫຼືວ່າຈັ່ງໃດ ດຽວຕິດຕາມເບິ່ງກັນເດີອີກພີ່ນ້ອງເອີຍເນາະ. ສຳລັບມື້ນີ້ ບ່າວຈັນຂໍໂຕກ່ອນ. ສະບາຍດີ ສະຫວັດດີ. ຂອບມຸກຂອບໃຈທາງແມ່ວັນ ສິລິເພັດເນາະ. ຂໍໃຫ້ແມ່ຈົ່ງຢູ່ດີມີແຮງ ຈົ່ງມີແຕ່ຄວາມໂຊກໝານລ່ຳລວຍເນາະ. ຄ້າຂາຍກໍຂໍໃຫ້ມີກຳໄລດີໆ ພີ່ນ້ອງເອີຍເນາະ. ເດີນທາງໄປດ້ວຍຄວາມຕະຫຼອດປອດໄພເນາະ. ທານມື້ເຊົ້າໃຫ້ໄຫຼເຂົ້າມື້ແລງເນາະ. ທານໄປແລ້ວໃຫ້ໄຫຼຄືນຫາແມ່ຄືເກົ່າເດີແມ່ເດີເນາະ. ທານມື້ເຊົ້າໄຫຼເຂົ້າມື້ແລງເນາະ. ຂໍໃຫ້ມີແຕ່ຄວາມສຸກຄວາມຈະເລີນທາງກາຍທາງໃຈເນາະ. ເອົາ ໄປກ່ອນມື້ນີ້ພີ່ນ້ອງເອີຍ ສະບາຍດີ ສະຫວັດດີ. ເອົາ ພີ່ນ້ອງເອີຍ ຕິດຕາມ ແລ້ວກະແນະນຳໄດ້ເດີພີ່ນ້ອງເນາະ. ເຮືອນຫຼັງນີ້ຄວນເຮັດແບບໃດແດ່ ແກ້ຈຸດໃດທີ່ມັນຈະງາມຂຶ້ນກວ່ານີ້ ກະຕິດຕາມບອກ ຄອມເມັນມາບອກກັນເນາະ. ດຽວຊິແລກປ່ຽນຄວາມຄິດຄວາມເຫັນເນາະ ນຳກັນວ່າຊັ້ນຊະ. ເອົາ ໄປກ່ອນຄລິບນີ້ພີ່ນ້ອງ ສະບາຍດີເດີ.